ໝົດກົງ ເຄົາລົບຄຸງ. ຕໍ່ໄປກໍຂໍເຊີນທາງນ້ອງໆນັກຮຽນເນາະ ຂຶ້ນມອບຊ່ໍໄມ້ໃຫ້ທາງປະທານເນາະ. ຖືວ່າຜ່ານໄປເປັນທີ່ຮຽບຮ້ອຍ ການມອບຊ່ໍໄມ້ເຈ້ຍວ່າງນະ ໃນບ້ານທົ່ງໄຊ ຂໍໃຫ້ກຽດເຂົ້າຮ່ວມ ຂໍຍົກມືຊົມເຊີຍ. ກຽດທະນາຄານຄຳໃບ ທົ່ງໄຊວິທະຍາ ໃນບ້ານຫາດຍື່ນ ຂໍໃຫ້ກຽດເຂົ້າຮ່ວມ ຂໍຍົກມືຊົມເຊີຍ. ກຽດທະນາຄານຄຳຟອງ ຕາງໜ້າຫົວໜ້າສະມາຄົມພໍ່ແມ່ນັກຮຽນ ຂໍໃຫ້ກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ກຽດທະນາຄານຄຳຄຳ ທຸກອຸດົມ ຜູ້ເດີນທາງນັກຮຽນ ຂໍຕົ້ນລູກຊາຍ ຂໍໃຫ້ກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ກຽດທະນາຄານໂອ ວັນນະຈັກ ຜູ້ອຳນວຍການໂຮງຮຽນປະຫົງ ພູມໄຊ ຂໍໃຫ້ກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ກຽດທະນາຄານນາງຕາດຳ ຜູ້ອຳນວຍການໂຮງຮຽນອະນຸບານພູມໄຊ ຂໍໃຫ້ກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ກຽດທະນາຄານແຂກທີ່ພິເສດ ຂໍໃຫ້ກຽດເຂົ້າຮ່ວມ ຂໍຕົບມືຊົມເຊີຍ ແລະ ການນັບຖືແຂກມາຈາກບັນດາຄູອາຈານ ແລະ ນ້ອງນັກຮຽນ ຂໍໃຫ້ກຽດເຂົ້າຮ່ວມ ຂໍຕົບມືຊົມເຊີຍ. ເວລາຕໍ່ໄປນີ້ກໍຂໍເຊີນທ່ານຜູ້ອຳນວຍການໂຮງຮຽນ ມ.ຕົ້ນ ພູມໄຊ ຂຶ້ນບັນຍາຍ ແລະ ອ່ານປະຫວັດຄວາມເປັນມາຂອງຍາຄູຄຳ ຂໍເຊີນ. ອັນນີ້ກໍເປັນເລື່ອງເລົ່າ ເລື່ອງທີ່ສອງຂອງກ່ຽວກັບການຮຽນຮູ້ເນາະ ກໍຄືວ່າຮຽນນຳອົງຄວາມຮູ້ທີ່ມີ ມີນິຍົມເນາະ ຫົວໜ້າກອງປະຊຸມກໍໄດ້ກຽດເປັນປະທານ ແລ້ວກໍເຊີນຄົນຮັກແພງນັບຖືມາຍັງຄະນະປະທານ ຜູ້ອາຈານນັກຮຽນ ເຊີນນ້ອງນັກຮຽນ. ອັນນີ້ຂ້າພະເຈົ້າຕາງໜ້າໃຫ້ໂຮງຮຽນພູມໄຊເນາະ ສຶກສາພູມໄຊເນາະ ຕໍ່ໄປນີ້ຂໍເຊີນແຂກທຸກທ່ານ ແລະ ຄູອາຈານຮັບຟັງໄດ້. 7 ຕຸລາມາຮອດແລ້ວ ສຽງແວ່ວໆມ່ວນຊື່ນ ເຮົາພາກັນຕື່ນເຕັ້ນ ກະກຽມວັນສຳຄັນ. ປີນີ້ຄົບຮອບປາຍ 30 ປີ ເຮົາພັນຊາດ ຂໍໃຫ້ຄູຄົງຂ້າງໜ້າ ຈະເລີນກ້າວຍືນນານ. ການເວລາມາຮອດແລ້ວ ສະຫຼອງຢ່າງຍິ່ງໃຫຍ່ ຄູປະຈຳພູມໄຊກໍໄດ້ຈັດກິດຈະກຳ ມີ ຜ.ອ. ເປັນຜູ້ນຳກິດຈະກຳຈຶ່ງເກີດໄດ້. ປີນີ້ ມ.ຕົ້ນ ພູມໄຊ ໃສ່ໃຈເປັນຢ່າງດີ. 7 ຕຸລາ 1924 ເປັນວັນທີສຳຄັນ ຂໍຂອບ ທ່ານປະທານທີ່ເຄົາລົບ ການອ່ານສາມສິບຫົກຈາກນ້ອງນັກຮຽນ ມ.ຕົ້ນ ພູສົມໄຊ ຂອງຂວັນເນາະ ຈາກໂຮງຮຽນ ມ.ຕົ້ນ ພູສົມໄຊ ຂອງພວກເຮົາເນາະ ເນື່ອງໃນວັນຄົງກາດ 7 ຕຸລາ. ສະບາຍດີ. ກ່ອນອື່ນຂໍອະນຸຍາດເນາະ ເວົ້າກັບພີ່ຊະເນາະ. ກ່ອນອື່ນຂໍຮຽນທາງຜູ້ອຳນວຍການໂຮງຮຽນ ມ.ຕົ້ນ, ຜູ້ອຳນວຍການໂຮງຮຽນປະຖົມ ແລະ ຜູ້ອຳນວຍການໂຮງຮຽນອະນຸບານບ້ານໂພນໄຊ ທີ່ເຄົາລົບນັບຖືສູງ. ຮຽນມາຍັງນາຍບ້ານບ້ານພູໂຮມໄຊ, ນາຍບ້ານຫາດຍືນ ແລະກະປະທານສະມາຄົມພໍ່ແມ່ນັກຮຽນທີ່ເຄົາລົບນັບຖືສູງ. ຂໍສະແດງຄວາມຮັກແພງມາຍັງບັນດາທ່ານຄູອາຈານ, ສະມາຄົມພໍ່ແມ່ນັກຮຽນ, ອຳນາດການປົກຄອງບ້ານ ບ້ານພູໂຮມໄຊ ແລະ ນ້ອງໆນັກຮຽນທີ່ເຂົ້າຮ່ວມພິທີໃນມື້ນີ້. ຄືເຮົາຮູ້ນຳກັນແລ້ວວ່າ ມື້ນີ້ເປັນມື້ໜຶ່ງທີ່ມີຄວາມໝາຍຄວາມສຳຄັນຍິ່ງ, ເປັນມື້ວັນເກີດຂອງຄູກໍວ່າແມ່ນເນາະ, ເປັນມື້ທີ່ວັນປະຫວັດສາດຂອງຊາດພວກເຮົາເນາະ, ກໍຄືວັນຄູແຫ່ງຊາດ ຄົບຮອບ 30 ປີເນາະ. ສະນັ້ນພວກເຮົາໄດ້ພາກັນມາເຕົ້າໂຮມພິທີໃນມື້ນີ້ ເພື່ອສະເຫຼີມສະຫຼອງ, ເພື່ອສະແດງເຖິງຄວາມຮູ້ບຸນຄຸນເນາະ ໃນຄຸນງາມຄວາມດີຂອງຄູ ທີ່ໄດ້ສະຫຼະເຫື່ອແຮງສະຕິປັນຍາໃນການປະກອບສ່ວນໃນພາລະກິດປົກປັກຮັກສາ ກໍຄືສ້າງສາປະເທດຊາດ, ບໍ່ລວມວ່າສະເພາະກໍແມ່ນການສອນເນາະ, ການສອນນ້ອງໆນັກຮຽນຂອງພວກເຮົາ, ໂດຍສະເພາະແມ່ນນ້ອງໆນັກຮຽນຢູ່ພູໂຮມໄຊຂອງພວກເຮົາໃນມື້ນີ້. ແລະ ໃນພິທີມື້ນີ້ກໍມີນ້ອງນັກຮຽນ, ມີທັງສະມາຄົມພໍ່ແມ່ນັກຮຽນ ຕາງໜ້າອຳນາດການປົກຄອງ ແລະ ກໍຄູອາຈານເຂົ້າຮ່ວມ ເພື່ອສະແດງຄວາມຍິນດີ ແລະ ກໍສະແດງຄວາມດີໃຈນຳບັນດາທ່ານຄູອາຈານທີ່ໄດ້ເຮັດໜ້າທີ່ການເມືອງທີ່ການຈັດຕັ້ງມອບໝາຍໃຫ້ໄດ້ສຳເລັດໃນໄລຍະຜ່ານມາ.